ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກໍມາພົບພໍ້ກັບນ້ອງວັນອີກເຊັ່ນເຄີຍເນາະ. ມື້ນີ້ນ້ອງວັນກັບໝູ່ຂອງນ້ອງວັນກໍຊິພາທຸກຄົນໄປເບິ່ງໄຮ່ຢູ່ເທິງພຸ້ນແຫຼະເນາະ. ຍ່າງໄປກໍປະມານຈັກນາທີ? 20 ປາຍນາທີ 20 ປາຍ 30 ນາທີນີ້ແຫຼະເນາະ. ຖ້າທຸກຄົນຕິດຕາມເນາະ ມາເບິ່ງວ່າຢູ່ໄຮ່ຫັ້ນຊິມີຫຍັງແດ່, ມີໝາກແຕງບໍ່, ມີຜັກອີ່ຫຍັງບໍ່, ແລ້ວກະເຮົາກະຊິໄປແຕ່ງກິນຢູ່ພຸ້ນເນາະ. ໄປເລີຍທຸກຄົນ. ເຮົາໄດ້ຍ່າງຂຶ້ນໄປປະມານ 5 ນາທີແລ້ວເນາະທຸກຄົນ. ນີ້ກໍມາເຈີສວນໝາກແໜ່ງຂອງພີ່ນ້ອງເຂົາເຈົ້າຢູ່ນີ້, ແຕ່ວ່າອັນນີ້ບໍ່ແມ່ນຂອງຄອບຄົວນ້ອງວັນນະ, ຂອງຄອບຄົວນ້ອງວັນຈະຢູ່ພຸ້ນ. ຕອນທີ່ຄລິບເປີດຕອນນັ້ນ ນ້ອງວັນພາທຸກຄົນເບິ່ງເນາະ. ຕອນນີ້ບໍ່ມີແລ້ວ, ມັນບໍ່ມີຍາມແລ້ວເນາະ, ມີແຕ່ຕົ້ນ. ອາກາດດີແຮງທຸກຄົນ, ຕອນນີ້ເຢັນສະບາຍ. ນີ້ ປ້າ ນີ້ຕົ້ນໄມ້ບັກໃຫຍ່ໆ ມາຢືນຢູ່ບ່ອນນີ້ ຮູ້ສຶກເຢັນສະບາຍສຸດເລີຍທຸກຄົນ. ຕອນນີ້ ປ້າ ໃຫຍ່ໂພດ, ນ້ອງວັນກອດຈົນບໍ່ຮອດມືເລີຍ. ດຽວເອົາກະ ນີ້ທຸກຄົນ ຕອນນີ້ເຮົາກໍມາຮອດໄຮ່ແລ້ວ, ອອກດອກແລ້ວ. ໂອ້ຍ ຫອມ. ປ້າ ເມື່ອຍແຮງທຸກຄົນເບິ່ງ. ເຂົ້າໄຮ່ເນາະ, ອັນນີ້ເປັນເຂົ້າໄຮ່. ນີ້ເຂົ້າໄຮ່ ເຂົ້າໄຮ່ທຳມະຊາດ ເຂົ້າໄຮ່ຊາວດອຍທຸກຄົນ. ງາມແຮງ ເປັນມະເລັດໃຫຍ່ໆເລີຍ. ແຕ່ວ່າໄຮ່ຂອງເຮົາຍັງບໍ່ຮອດເນາະ, ມັນຈະເປັນຝັ່ງພຸ້ນ ຍ່າງໄປຂຶ້ນອີກ. ຄືວ່າສູງແຮງ. ໄປ ເຮົາຍັງບໍ່ຮອດຈຸດໝາຍປາຍທາງຂອງເຮົາເທື່ອ. ອັນນີ້ຈະເປັນໄຮ່ຂອງພີ່ນ້ອງເນາະ, ໄຮ່ທີ່ເຮົາຊິໄປພຸ້ນທຸກຄົນ. ເຫັນບໍ່? ໃກ້ໆພຸ້ນ ເຮົາຕ້ອງໄດ້ຍ່າງອີກ ກໍເມື່ອຍແຮງ. ນີ້ ຜັກທີ່ວ່າເຮົາຊິໄປເກັບທີ່ນາວັນ ຫວັງວ່າຊິພາທຸກຄົນມາເກັບ ກໍຄື ອັນນີ້ເປັນດອກອີ່ຫຍັງ? ຍອດບວບ ບວບໄຮ່. ອໍ ຍອດບວບໄຮ່. ເອົາໄປຊຸບກໍແຊບ. ເຮົາເອົາໄປຊຸບຫຼືວ່າແກງແຊບທຸກຄົນ. ນີ້ ອັນນີ້ກະໝູ່ນ້ອງວັນລາວເກັບຢູ່ລຸ່ມເນາະ ເປັນໝາກ ສີດາ ສີດາ. ແຕ່ວ່າສ່ວນຫຼາຍນ້ອງວັນຈະບໍ່ຄ່ອຍຮູ້ພາສາລາວປານໃດເນາະ ເພາະວ່າສ່ວນຫຼາຍປາກພາສາກຶມມຸ ແລ້ວກໍຖາມໝູ່ເອົາ. ໄປ ເຮົາຍັງບໍ່ຮອດ ເຮົາກໍໄດ້ຍ່າງອີກ. ອັນນີ້ໝາກເດືອຍ ອັນນີ້ໝາກເດືອຍກິນໄດ້ເນາະ ບໍ່ແມ່ນໝາກເດືອຍທີ່ວ່ານ້ອງວັນຖ່າຍໃຫ້ທຸກຄົນເບິ່ງຢູ່ລຸ່ມ. ອັນນີ້ໃກ້ໆແກ່ແລ້ວກະ ເຮົາກໍປິດແບບນີ້ກິນ ຫຼືວ່າເຮົາໄປຕົ້ມໄປໜຶ້ງແຮງແຊບເນາະ ເພາະວ່າມັນຈະເພີ່ມຄວາມຫອມຄວາມຫວານເນາະ. ປິດແລ້ວ. ທຸກຄົນ ອັນນີ້ຈະເປັນຮວງເຂົ້າເນາະ ກຳລັງອ່ອນຢູ່ ເປັນເຂົ້າທີ່ເຂົານິຍົມໃສ່ໃນໄຮ່ ໃນທີ່ເປັນໄຮ່ ທີ່ເປັນໄຮ່ບົກໄຮ່ແລ້ງແບບນີ້ເນາະ ເປັນໄຮ່ທີ່ອັນພໍ່ແມ່ເຮົາພາເຮັດຕັ້ງແຕ່ເຮົານ້ອຍໆພຸ້ນແຫຼະ. ນີ້ອີກປະມານເດືອນ ເດືອນປາຍນີ້ກະຈະໄດ້ເກັບກ່ຽວ. ສ່ວນເຂົ້າໄຮ່ອັນນີ້ເຂົາຈະນິຍົມເປັນເອົາແບບຮູດເນາະ ເພາະວ່າມັນຈະຫຼົ່ນງ່າຍ ແບບຮູດເອົາ ມັນຈະສະບາຍກວ່າ. ທຸກຄົນ ຕອນນີ້ອາກາດດີແຮງ ລົມແຮງພັດມາປອຍໆ ເຂົ້າກະຫອມໆ. ທຸກຄົນ ນີ້ເຫັນບໍ່? ໂຕນີ້ເປັນເຂົ້າກ່ຳເນາະ ຈະເປັນສີດຳໆແບບນີ້ ແຕ່ວ່າເປັນເຂົ້າໜຽວຄືກັນ. ນີ້ ອັນນີ້ຈະເປັນສີແບບນີ້ເນາະ ແຕ່ເປັນເຂົ້າໜຽວ ສ່ວນຫຼາຍກໍນິຍົມອັນໃສ່ເຂົ້າໜຽວ ເຂົ້າຈ້າວຫຍັງກໍມີໝົດ. ນີ້ ແລ້ວແຕ່. ອັນນີ້ເຂົາເຈົ້າເອີ້ນວ່າຫຍັງ? ອັນນີ້ຈະເປັນ ເຂົາເອີ້ນວ່າອ້ອຍເນາະ ພາສາບ້ານເຮົາເອີ້ນວ່າອ້ອຍນຽມ. ແຕ່ວ່າອັນນີ້ຍັງກິນ ຖ້າດອກມັນອອກເປັນສີແດງໆ ມັນຈັ່ງຫວານ. ຕອນນີ້ມັນຍັງບໍ່ຫວານອັນເຕັມທີ່ເທື່ອ ແຕ່ວ່າກໍກິນໄດ້ຢູ່. ຄົນ ວັນນີ້ກໍຮອດອີກທາງໜຶ່ງທີ່ວ່າເຮົາຊິຍ່າງຂຶ້ນໄປ ແລ້ວກໍຊິຮອດຈຸດໝາຍທີ່ວ່າເຮົາຊິໄປ. ອັນນີ້ຈະເປັນ ພຸ້ນກໍຈະເປັນຂອງພີ່ນ້ອງ ຂອງພີ່ນ້ອງເບິດເນາະ. ນີ້ ອັນນີ້ເປັນໝາກຫຍັງບໍ່ຮູ້ເນາະທຸກຄົນ ມີຕົ້ນໃຫຍ່ໆ ໃຫຍ່ໆ ແລ້ວກໍເປັນໝາກຫຼາຍແຮງ ບໍ່ຮູ້ວ່າກິນໄດ້ບໍ່ ເພາະວ່າມີບາງຄົນເຂົາເຈົ້າບອກວ່າກິນໄດ້ ແຕ່ວ່າບາງຄົນເຂົາເຈົ້າກໍຍັງບໍ່ເຄີຍກິນນະ ບໍ່ຮູ້ວ່າທາງຝັ່ງຂອງພີ່ນ້ອງທາງ FC ຮູ້ບໍ່ວ່າອັນນີ້ໝາກຫຍັງ? ຕັດຕິດໄດ້. ໄປຖ່າຍວິວ. ນີ້ຮອດແລ້ວ ຕູບນ້ອຍຄອຍຮັກຂອງເຮົາທຸກຄົນ. ໜຶ່ງອັດ ເມື່ອບັນຍາຍ ມົກແລ້ວນີ້ ມາຮອດເນາະ ເຫື່ອແຕກເຫື່ອຊາຍເບິດ. ນີ້ ອັນນີ້ເຂົ້າຂອງໄຮ່ໝູ່ນ້ອງວັນ ບໍ່ເປັນຄືຂອງຢູ່ລຸ່ມເນາະ. ອັນນີ້ຈະເປັນເກັດມົນໆ ແຕ່ວ່າງາມໃດ໋ ງາມກວ່າຢູ່ລຸ່ມ. ຈະເປັນ ນີ້ ທຸກຄົນ ບໍ່ ໃຫຍ່ໆ. ເຮົາມາຮອດໄຮ່ ແລ້ວກະຕອນນີ້ນ້ອງວັນກັບໝູ່ຊິພາກັນໄປເກັບຜັກ ໄປເກັບອີ່ຫຍັງ ດຽວເຮົາຊິມາແຕ່ງກິນເນາະ. ດຽວມາຖາມເລີຍວ່າຂັ້ນຕອນທຳອິດເຮົາຊິໄປເກັບອີ່ຫຍັງກ່ອນ? ປາດ ມາເກັບຫຍັງຢູ່ນີ້? ເກັບຜັກອີ່ຕູ ຫົວສີໄຄ ໄປໃສ່ແກງ. ອັນນີ້ໄປໃສ່ຕຳແຈ່ວເນາະ. ອັນນີ້ເຂົາເຈົ້າເອີ້ນວ່າຜັກອີ່ຫຍັງ? ບໍ່ຮູ້ຄືກັນ. ເອົາໄປໃສ່ແຈ່ວນະ. ແຕ່ວ່າເຮົາເອົາໄປໃສ່ແຈ່ວຄືແຊບແຮງທຸກຄົນ. ຖ້າວ່າເຮົາຕຳແຈ່ວແມ່ນເຮົາບໍ່ໃສ່ຜັກໂຕນີ້ແມ່ນບໍ່ແຊບ ຂາດບໍ່ໄດ້ເລີຍ. ແຕ່ລະໄຮ່ກໍຕ້ອງໄດ້ປູກ ແລ້ວກໍຕ້ອງໄດ້ມີເນາະ ຖ້າວ່າເຮົາໄປມາຮອດນີ້. ຖ້າວ່າໃຜຮູ້ຄອມເມັນໃຫ້ນ້ອງວັນເບິ່ງແດ່ເດີວ່າແມ່ນຜັກອີ່ຫຍັງໂຕນີ້. ເຮົາບໍ່ຮູ້ວ່າພາສາຂອງແຕ່ລະຖິ່ນຫັ້ນແມ່ນຜັກອີ່ຫຍັງ. ນີ້ ຂັ້ນຕອນທີສອງກໍຄືມາເກັບ ປາດ ທຸກຄົນ ນີ້ໝາກແຕງ ໝາກແຕງໄຮ່ເດີ ເກັບນີ້ນະ ອ່ອນໆ ໝາກແຕງແບບນີ້ຫອມເດ້ ມົນໆ ແບບນີ້ຫອມໆ. ນີ້ ອັນນີ້ກໍເປັນໝາກແຕງຄືກັນ ແຕ່ວ່າໂຕນີ້ແກ່ແລ້ວ ແຕ່ວ່າໂຕທີ່ເຮົາປິດມື້ກີ້ມັນຍັງອ່ອນຢູ່. ນີ້ ນີ້ເປັນແຕງໄຮ່ເນາະ ແຕງທຳມະຊາດ ແຕງພື້ນບ້ານເຮົາເລີຍ. ກໍແບບນີ້ແຫຼະເນາະທຸກຄົນ ຢູ່ບົນດອຍ ຊີວິດຂອງຊາວດອຍ ກໍຈະເປັນປະມານນີ້. ແຕ່ລະມື້ກໍໄປໄຮ່ໄປນາ ໄປເກັບຜັກເກັບໝີ່ມາແຕ່ງກິນ. ນີ້ເຮົາມາເຈີອີກແລ້ວ ໝາກແຕງ ປາດ ທຸກຄົນ ອ່ອນໆແຮງ ເປັນຕາແຊບພຸ້ນ. ອັນນັ້ນກໍແມ່ນ ນີ້ ນີ້ເຮົາເຈີອີ່ຫຍັງ? ອັນນີ້ຈະເປັນໝາກບວບເນາະ ບວບໄຮ່ ເອົ້າ ໝາກບວບໄຮ່ທຸກຄົນ. ແກ່ແລ້ວບໍ່? ໂຕນີ້ເຮົາຊິເອົາໄປແກງ ຍັງອ່ອນຢູ່ເດ ແກງໄດ້ຢູ່. ເຮົາຈັບເອົານີ້ ຖ້າເປັນແບບນີ້ມັນຈະອ່ອນ ແຕ່ວ່າຖ້າວ່າເຮົາຈັບມັນບໍ່ອອກ ແບບເຮົາຈັບແລ້ວເລັບເຮົາມັນບໍ່ເຂົ້າຫັ້ນນະທຸກຄົນ ມັນຈະເປັນແກ່ ກິນບໍ່ໄດ້. ນີ້ເຮົາມາເຈີ ແຕ່ວ່າເຮົາຊິມາຊອກ ໂອ້ ທຸກຄົນ ປາດ ໜ່ວຍງາມໆ ໃຫຍ່ໆ. ນີ້ຍັງເຫັນອີກອັນໜຶ່ງ ແຕ່ວ່າອັນນີ້ເຮົາຈະບໍ່ເອົາເນາະ ເຮົາເອົາໄວ້. ອາກາດດີແຮງທຸກຄົນ. ອັນນີ້ຈະເປັນພູນາຄາເນາະ ເປັນແຫຼ່ງທ່ອງທ່ຽວຂອງໝູ່ບ້ານເຮົາເນາະ. ແມ່ນທຸກຄົນ ແຕ່ວ່າທາງນີ້ຈະບໍ່ແມ່ນເຮົາຂີ່ໄປຄືທາງເຮົາຍ່າງໄປທາງມາໄຮ່ເນາະ ມັນຈະໂລະໄປທາງນີ້ເລີຍ ທາງປ່າ ເຂົາເຈົ້າເອີ້ນວ່າປ່າອີ່ຫຍັງ ປ່າສະຫງວນບໍ? ແມ່ນ ແລ້ວກໍ ແມ່ນ. ຢູ່ເທິງຈະມີຣີສອດເນາະ ເຂົາເປີດໃຫ້ບໍລິການແລ້ວ. ສ່ວນ FC ແລ້ວກະພີ່ນ້ອງທາງຝັ່ງໄທ ແລ້ວກະຝັ່ງລາວ ຫຼືວ່າຝັ່ງໃດກໍຕາມທີ່ຢາກມາທ່ອງທ່ຽວບ້ານຫຼັກ 32 ພູຢາຄາ ກະມາຫານ້ອງວັນ ແລ້ວກະໝູ່ຂອງນ້ອງວັນໄດ້ເນາະ. ດຽວນ້ອງວັນຊິພາທຸກຄົນໄປທ່ຽວໄປເບິ່ງ. ທຸກຄົນ ພູຢາຄາເນາະ ອັນໃນສະຖານທີ່ຈິງແລ້ວມັນຈະງາມກວ່ານີ້ເນາະ ເພາະວ່າມັນຈະມີ ມັນຄືແບບ ຫຍັງລະ ຄືແບບເທບນິຍາຍເລື່ອງໜຶ່ງເນາະ ມັນຈະມີຫີນຫົວງູ ມີອັນຫີນປາໂລມາ ມີຫີນເກັບເຕົ່າເນາະ. ຢູ່ນີ້ຍັງເຫັນຫີນໂລມາພຸ້ນ ເຫັນບໍ່? ຢູ່ຍອດພູນທຸກຄົນ ແຕ່ວ່າມັນບໍ່ຄ່ອຍເຫັນແຈ້ງປານໃດເນາະ ຢູ່ນີ້ມັນໄກ. ຖ້າທຸກຄົນໄດ້ໄປລອງໄປຮອດນີ້ ນ້ອງວັນເຊື່ອວ່າທຸກຄົນໜ້າຈະບໍ່ຢາກກັບເລີຍ ເພາະວ່າໄປຮອດພຸ້ນອາກາດດີໆ ລົມເຢັນສະບາຍ ແລ້ວກະ ເຢັນຕະຫຼອດ. ແມ່ນ ແລ້ວກະທຳມະຊາດກະຄືງາມແຮງ ເບິ່ງມັນຈະເຫັນທຳມະຊາດ ແລ້ວກະເຫັນເຮືອນຂອງປະຊາຊົນບ້ານຫຼັກ 32 ຕອນຄ່ຳມັນຈະເຫັນແສງໄຟ ແລ້ວກະຕອນກາງເວັນມັນຈະມີໝອກ ໝອກປົກຄຸມ. ຖ່າຍເອົາເລີຍບາດທີດຽວ. ເປັນບວບໄຮ່. ບວບໄຮ່ ອັນນີ້ກໍຈະເປັນດອກ ທຸກຄົນ ຖ້າ ດອກນີ້ກໍກິນໄດ້ໝົດເນາະ. ແມ່ນ ເອົາໄປຊຸບ ເອົາໄປ ຄືເຮັດຊຸບຜັກ ສຸດຍອດເລີຍ. ນີ້ທຸກຄົນ ງາມແຮງ ຜັກອັນນີ້ນ້ອງວັນມັກກິນຫຼາຍເນາະ ແມ່ເຖົ້າກໍຈະມັກກິນ. ສ່ວນຫຼາຍນ້ອງວັນໄປທາງໃດກໍຄືເກັບອັນນີ້ແຫຼະໄປຝາກເພິ່ນ ເພິ່ນຊຸບ ຫຼືວ່າຕົ້ມເນາະ. ມັນຈະມີລົດຊາດຂົມໆນິດໜຶ່ງ ແຕ່ວ່າບໍ່ໄດ້ຂົມແຮງ. ນີ້ບໍ່ຮູ້ວ່າທາງຝັ່ງອື່ນເຂົາເຈົ້າເອີ້ນວ່າຜັກອີ່ຫຍັງ ແຕ່ວ່າຂອງພາສານ້ອງວັນກໍຄືຜັກຕະລຸມທຸກຄົນ. ນີ້ ດຽວນ້ອງວັນເຫັນໝາກແຕງເມື່ອກີ້ ແຕງຂາວ. ເອົ້າ ຢູ່ໃສລະບັດນີ້? ນີ້ ໆ ຫາບໍ່ເຫັນລະນີ້ທຸກຄົນ. ປາດ ໝາກແຕງຂາວງາມແຮງ ບໍ່ມີບົ້ງກັດກິນເລີຍ. ປິດກ່ອນ. ນີ້ ໄປເກັບຫຍັງຫັ້ນ? ເອົາອ້ອຍ ເອົາອ້ອຍ ອ້ອຍໄຮ່ທຸກຄົນ. ໂຕນີ້ແມ່ນ ກິນໄດ້ແລ້ວເນາະ ມັນຈະຫວານ ກິນໄດ້ແລ້ວ ຫວານແລ້ວ ມັນແກ່ແລ້ວ. ລືມເອົາມີດມາ. ນີ້ ໂຕທີ່ວ່າບໍ່ແກ່ມັນຈະເປັນປະມານນີ້ທຸກຄົນ ກິນບໍ່ໄດ້ເດີ. ກິນໄດ້ ແຕ່ວ່າມັນບໍ່ຫວານ ແຕ່ວ່າອັນນັ້ນແມ່ນແກ່ແລ້ວກະກິນມັນມີລົດຊາດຫວານຫອມໃດ໋. ນີ້ ນ້ອງວັນຊິມາກິນໃຫ້ທຸກຄົນເບິ່ງເນາະ ວ່າລົດຊາດມັນຊິເປັນແນວໃດ. ເຮັດແບບນີ້ເລີຍ ແຂງ. ນີ້ ໜ້າຕາຂອງອ້ອຍ ເຮົາປອກແລ້ວເປັນທີ່ຮຽບຮ້ອຍ. ດຽວນ້ອງວັນຊິມາລອງຊີມໃຫ້ທຸກຄົນເບິ່ງ. ລົດຊາດມັນຫວານແລ້ວກໍຫອມເນາະ ມັນຈະແຕກຕ່າງຈາກອ້ອຍທຳມະດາທົ່ວໄປ. ໂຕນັ້ນມັນຈະຫວານກວ່າ ແຕ່ວ່າໂຕນີ້ມັນຈະບໍ່ຄ່ອຍຫວານແບບຫວານແຮງຄືໂຕນັ້ນຫັ້ນນະທຸກຄົນ ແຕ່ວ່າໂຕນີ້ຫອມໆ. ຫຼາຍຈັງຄັກ. ເຮົາໄປເກັບເມື່ອກີ້ ເຮົາໄປເກັບໜ້ອຍໜຶ່ງຊິມາແກງເນາະ ເພາະວ່າຕອນນີ້ກໍເປັນເວລາ 12 ໂມງແລ້ວ ຮູ້ສຶກວ່າຢາກກິນເຂົ້າແຮງແລ້ວ. ນີ້ມາດັງໄຟແລ້ວກະ ຕອນນີ້ເຮົາຖ້າໝໍ້ຢູ່ ໝູ່ຜູ້ໜຶ່ງໄປເອົາໝໍ້ຍັງບໍ່ມາເນາະທຸກຄົນ. ນີ້ຜັກທີ່ເຮົາໄປເກັບເມື່ອກີ້ ເຮົາກະຊິມາແກງ ແລ້ວກະໝາກແຕງ. ນີ້ ນີ້ ເຮົາຕັ້ງໝໍ້ແລ້ວກະແກງຜັກເປັນທີ່ຮຽບຮ້ອຍ. ທຸກຄົນມາເບິ່ງໝໍ້ຂອງເຮົາ ໝໍ້ໜຶ້ງເຂົ້າ ເຮົາຊອກໝໍ້ບໍ່ເຫັນເນາະ. ນີ້ ແລ້ວກະໂທຫາເອື້ອຍ ເອື້ອຍລາວບອກວ່າລາວເອົາໄວ້ຢູ່ພຸ້ນ ແຕ່ວ່າເຮົາຊອກເມື່ອກີ້ບໍ່ເຫັນ ເພາະວ່າເຮົາບໍ່ຮູ້ບ່ອນເຂົາເຈົ້າເອົາໄວ້. ນີ້ໝໍ້ ບໍ່ເປັນຫຍັງເນາະ ກິນຈັ່ງຊີ້ກະແຊບແລ້ວ ເພາະວ່າເຮົາກິນຢູ່ໄຮ່. ພີ່ນ້ອງ ຕອນນີ້ເຮົາກະຊິມາກິນເຂົ້າ. ອັນນີ້ກະເປັນແຈ່ວທີ່ວ່າເຮົາໃສ່ຜັກອີ່ຫຍັງ ເຮົາບໍ່ຮູ້ຊື່ ແຕ່ວ່າຄືນ້ອງວັນວ່າຫັ້ນແຫຼະເນາະ ພາສານ້ອງວັນກະຄືຜັກຕະລຸມ ກະບໍ່ຜັກໝໍ້. ອາລົມ ອາລົມ ດຽວເລົ່າຕື່ມກ່ອນ ຄືເປັນ ຊື່ເປັນລະລຸ່ມທຸກຄົນ ພາສາຂອງນ້ອງວັນເອງນະ ແຕ່ວ່າພາສາລາວເຮົາບໍ່ຮູ້ວ່າແມ່ນຜັກອີ່ຫຍັງ ແລ້ວກໍຜັກທີ່ເຮົາໄປເກັບມື້ກີ້ ໝາກບວບ ອັນນີ້ກໍເປັນແຕງ ແຕງອ່ອນແຊບໆ ຫອມໆ ມາເດີທຸກຄົນ ມາກິນເຂົ້ານຳກັນເດີ. ເນາະພີ່ນ້ອງ ສຳລັບວິດີໂອນີ້ນ້ອງວັນກະຊິມາປິດແຕ່ຄລິບພຽງເທົ່ານີ້ເນາະ. ຂອບໃຈທຸກຄົນທີ່ເຂົ້າມາຮັບຊົມຄລິບວິດີໂອນີ້ຕັ້ງແຕ່ຕົ້ນຈົນຈົບ ແລ້ວກະນ້ອງວັນກະຊິຂໍຕົວກັບເຮືອນເນາະ ເພາະນີ້ຜັກເຮົາກະໄດ້ແຕ່ສ່ຳນີ້ ເພາະມັນບໍ່ມີແລ້ວ ເພາະມັນກາຍຍາມແລ້ວ ມີແຕ່ເຮົາໄດ້ໝາກແຕງເຕັມຖົງ ຄືຕອນນີ້ເຮົາກະຊິໄດ້ເປ້ກັບເນາະ. ບາຍບາຍ.